ໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນຊີ້ແຈງຕໍ່ກັບຄຳຊັກຖາມຂອງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ແລະ ກໍສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ກ່ຽວກັບການແກ້ໄຂບັນຫານ້ຳຖ້ວມ ແລະ ກໍການຄຸ້ມຄອງຮ່ອງລະບາຍນ້ຳ, ໂດຍເພິ່ນໄດ້ກ່າວວ່າ ທາງພະແນກຂອງພວກເຮົາຈະໄດ້ມີການສຳເລັດການຂຶ້ນແຜນວາງມາດຕະການກະກຽມ ຫາວິທີແກ້ໄຂບັນຫານ້ຳຂັງ ໂດຍການຈັດຕັ້ງປະຕິບັດກ່ອນລະດູຝົນ 2026 ນີ້, ໂດຍມີວຽກງານອະນາໄມຮ່ອງລະບາຍນ້ຳສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍກໍ່ສ້າງທໍ່ຄືນໃໝ່ ບ່ອນທໍ່ນ້ອຍອຸດຕັນ ແລະ ກໍສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມທັງແຜນການລະບາຍນ້ຳໃນບໍລິເວນເຈັດເມືອງນະຄອນຫຼວງວຽງຈັນ ໃຫ້ສຳຫຼວດອອກແບບຮ່ອງລະບາຍນ້ຳເຂດສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ ຫາເຂດເມືອງໄຊທານີ, ຕະຫຼາດພະຂາວ, ໄຟແດງດົງໂດກ, ຮ່ອມ 2, ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຄອງຈີໄນໂມ ແລະ ກໍເພື່ອລະບາຍເຂົ້າສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ບ້ານຮ່ອງແກ ແລະ ໄຟແດງທາດຫຼວງ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອວ່າອອກແບບຍົກຄູປ້ອງກັນນ້ຳຖ້ວມ ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມ ເຂດບ້ານຫາດດອກແກ້ວ, ບ້ານດອກເກີດ ແລະ ກໍບ້ານດອນເກີດເນາະ ສຳເລັດໃນການຮ່ວມມືສ້າງແບບຈຳລອງຝຶກອົບຮົມການສ້າງຄວາມເຂັ້ມແຂງໃຫ້ແກ່ວິຊາການໂຄງການປ້ອງກັນຄວາມສ່ຽງໄພນ້ຳຖ້ວມຮ່ວມກັບກົມທາງນ້ຳ ແລະ ກໍທະນາຄານໂລກ, ຊຶ່ງມີແຜນສືບຕໍ່ເພື່ອສ້າງແຜນແມ່ບົດລວມ. ສ່ວນວ່າການຄຸ້ມຄອງຮ່ອງລະບາຍນ້ຳ ແລະ ກໍຮ່ອງລະບາຍແຄມທາງເນາະ ຊຶ່ງມີຄວາມຮັບຜິດຊອບຂອງຫ້ອງການຄຸ້ມຄອງ ແລະ ກໍບໍລິການຕົວເມືອງວຽງຈັນ ມາຮອດປັດຈຸບັນແມ່ນໄດ້ມີແຜນການປັບປຸງພາລະບົດບາດ ໂດຍມອບວຽກ ແລະ ບຸກຄະລາກອນຈຳນວນໜຶ່ງ ທີ່ຕິດພັນກັບວຽກງານການຄຸ້ມຄອງຮ່ອງລະບາຍນ້ຳ ໃຫ້ແກ່ພະແນກ ນຍທຂ ນະຄອນຫຼວງວຽງຈັນ ເປັນຜູ້ຮັບຜິດຊອບຕໍ່. ພ້ອມນີ້ກໍຍັງຮ່ວມມືການຄົ້ນຄວ້າປຶກສາຫາລື ເພື່ອເປັນເອກະພາບໃນການຈັດຕັ້ງປະຕິບັດ, ແບ່ງຄວາມຮັບຜິດຊອບຈະແຈ້ງລະອຽດຂາດໂຕ ລະຫວ່າງພະແນກ ຍທຂ ນະຄອນຫຼວງວຽງຈັນ ແລະ ກໍຫ້ອງການ ຍທຂ ເມືອງ, ໂດຍມີການຕິດຕາມກວດກາເປັນປົກກະຕິ, ສ້າງແຜນງົບປະມານ, ອະນຸມັດຂັ້ນເທິງພິຈາລະນາໃນແຕ່ລະປີ ເພື່ອອະນາໄມຮ່ອງລະບາຍນ້ຳຕ່າງໆ ໃຫ້ລົງມືກ່ອນລະດູຝົນຂອງທຸກປີ, ປ້ອງກັນນ້ຳຖ້ວມໃນຍາມແລ້ງ. ສຳລັບແຜນໃນຕໍ່ໜ້າຈະສືບຕໍ່ຊຸກຍູ້ປະກອບສ່ວນເຂົ້າໃນການພັດທະນາປົກປິດຮ່ອງລະບາຍນ້ຳໃນໄລຍະຜ່ານມາ ໃຫ້ມີການອະນາໄມດ້ວຍທຶນຂອງເຈົ້າຂອງເອງກ່ອນລະດູຝົນທຸກປີ, ສ້າງໃຫ້ສັງຄົມ, ຜູ້ປະກອບການແຄມທາງໄດ້ມີສ່ວນຮ່ວມໃນການອະນາໄມຮູລະບາຍນ້ຳແຄມທາງ, ໂດຍຈະໃຫ້ມີສັນຍາຜູກພັນຊື່ໜ້າບ້ານໃຜລາວ ແລະ ຈະມີມາດຕະການລະອຽດເພື່ອສັນຍາຜູກພັນຕໍ່ກັບຜູ້ປຸກສ້າງຖົມດິນຢູ່ແຄມທາງຕ່າງໆ, ຄວນຈະມີເງິນມັດຈຳໃນການອະນາໄມລ້າງທາງ ແລະ ກໍອະນາໄມຮ່ອງລະບາຍນ້ຳແຄມທາງ, ສືບຕໍ່ການຮ່ວມມືເພື່ອຍາດແຍ່ງທຶນຊ່ວຍເຫຼືອກໍ່ສ້າງຮ່ອງລະບາຍນ້ຳແບບຖາວອນ ດ້ານພາຫະນະກົນຈັກໄວ້ ເພື່ອວ່າຈະໄວ້ລວງຮ່ອງລະບາຍນ້ຳ ຊຶ່ງເປັນໜ່ວຍງານຄຸ້ມຄອງ. ນີ້ກໍຖືວ່າເປັນອີກໜຶ່ງວຽກງານທີ່ເຫັນໄດ້ເຖິງຄວາມຮີບຮ້ອນ ແລະ ກໍໃສ່ໃຈເນາະ ຢູ່ພາຍໃນນະຄອນຫຼວງວຽງຈັນຂອງພວກເຮົາ ຈະໄດ້ບໍ່ມີບັນຫາເລື່ອງຂອງນ້ຳຖ້ວມ, ລະບາຍນ້ຳບໍ່ທັນໃນເວລາຝົນຕົກໜັກ. ເຊິ່ງອີງຕາມທ່ານຫົວໜ້າພະແນກໂຍທາທິການນະຄອນຫຼວງວຽງຈັນທີ່ວ່ານັບຖືເນາະ, ທ່ານຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນທີ່ນັບຖື ເລື່ອງການຈັດຕັ້ງປະຕິບັດທິດຊີ້ນຳຂັ້ນເທິງກ່ຽວກັບການປັບປຸງແບບກໍ່ສ້າງທາງລົດເມ BRT ຢູ່ທີ່ນະຄອນຫຼວງວຽງຈັນ, ອີງຕາມດຳລັດຂອງນາຍົກລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 677/ນຍ ລົງວັນທີ 21 ທັນວາ 2021. ອີງຕາມການແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 2051/ຫສນຍ ລົງວັນທີ 12 ທັນວາ 2025. ເຊິ່ງລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ແລະ ໄດ້ຊຸກຍູ້ບໍລິສັດຜູ້ຮັບເໝົາ, ຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນ ແລະ ໃຫ້ສາມາດເປີດໃຫ້ບໍລິການແກ່ສັງຄົມໂດຍໄວ ເພື່ອຊ່ວຍຫຼຸດຜ່ອນການຈະລາຈອນທີ່ວ່າແອອັດໃນຕົວເມືອງນະຄອນຫຼວງວຽງຈັນເຮົາ ກໍຄືໃນປັດຈຸບັນ ແລະ ກະອະນາຄົດອີກ. ແຕ່ການອອກແບບໂຄງການເຫັນວ່າບາງອັນກະບໍ່ທັນສອດຄ່ອງກັບສະພາບເສັ້ນທາງໃນນະຄອນຫຼວງວຽງຈັນ. ດັ່ງນັ້ນ, ກະຊວງໂຍທາທິການ ແລະ ຂົນສົ່ງກໍຖືເປັນກຽດແຈ້ງມາຍັງບັນດາພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດຄືດັ່ງນີ້. ໜຶ່ງ, ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນປ່ຽນແທນ ເຄີບເບຕົງຂອບທາງລົດເມ BRT ໂດຍໄວ ແລະກະໝາຍຄວາມວ່າໃຫ້ຮື້ຖອນເຄີບເບຕົງຂອງທາງທີ່ວ່າກໍ່ສ້າງສຳເລັດແລ້ວອອກໃຫ້ໝົດ ໃຫ້ສຳເລັດພາຍໃນເດືອນທັນວາປີ 2025 ນີ້. ກໍລະນີຜູ້ທີ່ວ່າສະໜອງທຶນສາກົນກະຍຸຕິການສະໜອງທຶນ ກໍໃຫ້ຂໍ້ສະຫຼຸບແບບຂາດໂຕ ປິດບັນຊີໂຄງການ ບໍ່ໃຫ້ມີຜົນກະທົບຕໍ່ການສັນຈອນໂດຍໃນຕົວເມືອງນະຄອນຫຼວງວຽງຈັນ. ສຳລັບຂໍ້ສອງເນາະ ກໍຄືສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼືວ່າຂອງໂຄງການ. ຂໍ້ສາມກໍຄືລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ສົມທົບກັບໂຄງການ ກຳນົດແຜນຈັດຕັ້ງປະຕິບັດໃຫ້ລະອຽດຢ່າງຖີ່ຖ້ວນ ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຮັບຊາບ ແລະກະຮີບຮ້ອນປະຕິບັດຕາມເນື້ອໃນການແຈ້ງສະບັບນີ້ໜ້ອຍເນາະ, ເຊິ່ງວ່າໂຕນີ້ກໍຖືວ່າເປັນການຈັດຕັ້ງທີ່ວ່າຕ້ອງຮີບດ່ວນ ແລະກະ ເຈົ້າ ນຳມາແກ້ໄຂໃນການປັບ ໃນຕອນບ່າຍຂອງວັນທີ 15 ທັນວາ 2025 ນີ້, ທ່ານ ວັດທະນາ ພັນດານຸວົງ ຮອງຫົວໜ້າໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ຫາບຶງການ ໄດ້ນຳພາຜູ້ແທນຂອງກອງປະຊຸມໃຫຍ່ຄັ້ງທີ 8 ອົງການແນວລາວສ້າງຊາດແຂວງ ເຊິ່ງນຳພາຄະນະໂດຍທ່ານນາງ ເກດແກ້ວ ກົມມະແສງ ຮອງປະທານແນວລາວສ້າງຊາດແຂວງ ທ່ຽວຊົມເບິ່ງທິວທັດ ແລະກໍລາຍງານຄວາມຄືບໜ້າໃນໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ວ່າ ການເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊຫາແຂວງບຶງການຂອງປະເທດໄທ ແມ່ນໄດ້ສຳເລັດແລ້ວ 100% ໂດຍມີກຳນົດເປີດນຳໃຊ້ຢ່າງເປັນທາງການໃນວັນທີ 25 ທັນວາ 2025 ທີ່ໃກ້ຈະມາເຖິງນີ້. ປັດຈຸບັນແມ່ນພວມກະກຽມການທົດລອງລະບົບການບໍລິການ ເປັນຕົ້ນກໍຄືເຄື່ອງສະແກນ, ລະບົບການລົງທະບຽນ, ຍື່ນເອກະສານ ແລະກໍອື່ນໆ. ສຳລັບໂຄງການກໍ່ສ້າງຂົວນ້ຳຂອງມິດຕະພາບລາວໄທແຫ່ງທີ 5 ນັບຕັ້ງແຕ່ແຂວງບໍລິຄຳໄຊຫາບຶງການ ແມ່ນມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວແມ່ນມີລວງຍາວ 535 ແມັດ, ສ່ວນທາງເບື້ອງຂອງປະເທດໄທແມ່ນ 815 ແມັດ, ຄວາມກວ້າງແມ່ນ 17.40 ແມັດ ແລະກໍມີສອງຊ່ອງຈະລາຈອນ, ມີດອນກາງທາງ ແລະມີທາງຄົນຍ່າງສອງເບື້ອງ. ໂຄງສ້າງຂອງຂົວໄລຍະເທິງບົກເປັນປະເພດຂົວເບຕົງອັດແຮງ ແລະໂຄງສ້າງຂົວໄລຍະກາງນ້ຳຈະເປັນປະເພດຂົວແຂວນ ຄຶງດ້ວຍສາຍກາບ, ມີຄວາມຄືບໜ້າທັງໝົດແມ່ນ 100% ກັນແລ້ວ. ດັ່ງນັ້ນແລ້ວ ເມື່ອມີການສຳເລັດ ເຈົ້າ ກອງປະຊຸມດັ່ງກ່າວເນາະ ກໍໄດ້ມີການນຳພາຄະນະຜູ້ແທນໃນກອງປະຊຸມດັ່ງກ່າວນັ້ນ ໄດ້ທ່ຽວຊົມເບິ່ງຄວາມຄືບໜ້າ ກ່ອນທີ່ຈະໄດ້ມີການເປີດນຳໃຊ້ຢ່າງເປັນທາງການ ເຈົ້າ ກໍຄືວັນທີ 25 ທັນວາທີ່ໃກ້ຈະມາເຖິງນີ້ ກັບຂົວມິດຕະພາບລາວໄທແຫ່ງທີ 5 ໃນຂະບວນການ 3 ວັນປະຫວັດສາດຂອງຊາດລາວເຮົາ ແລະກະຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດສະໄໝທີ 11 ເຊິ່ງໃນງານມະຫະກຳການເງິນຄັ້ງທີ 1 ເລີ່ມຕັ້ງແຕ່ວັນທີ 15 ຫາວັນທີ 21 ທັນວາ 2025 ນີ້ ເວລາ 10 ໂມງເຊົ້າຈົນຮອດ 15 ໂມງ 00 ເນາະ ຢູ່ທີ່ສູນການຄ້າລາວໄອເຕັກຊັ້ນ 1 ຫຼືວ່າຕຶກເກົ່ານັ້ນເອງ. ຂໍເຊີນທຸກທ່ານເລີຍ ໃຜທີ່ວ່າມີຄວາມພ້ອມ ຫຼືວ່າຢາກຈະເຮັດບຸນ ຢາກຈະຮ່ວມບໍລິຈາກຕ່າງໆ ແບບນີ້ກໍສາມາດທີ່ວ່າຈະຮ່ວມບໍລິຈາກກັນໄດ້ ແລະ ພິເສດສຳລັບທ່ານໃດທີ່ວ່າມາບໍລິຈາກເລືອດ 100 ຄົນທຳອິດ ແມ່ນຈະໄດ້ຮັບຂອງທີ່ລະນຶກພາຍໃນງານ ເປັນຕົ້ນກໍຄືຖົງດອກຮາກ, ໝວກຊາວໜຸ່ມ ແລະກະໄຂ່ໄກ່ສົດຈາກຟາມ NCG ເນາະ. ກໍໃຜທີ່ວ່າມີສຸຂະພາບແຂງແຮງ ຫຼືວ່າມັກໃນການເຮັດບຸນອີ່ຫຍັງຕ່າງໆແບບນີ້ ເພື່ອໃນການຊ່ອຍຊີວິດຕ່າງໆແບບນີ້ເນາະ ກໍສາມາດທີ່ວ່າຈະໄປຮ່ວມບໍລິຈາກກັນໄດ້ຢູ່ທີ່ໄອເຕັກຊັ້ນ 1 ເນາະ ຕັ້ງແຕ່ວັນທີ 15 ຫາວັນທີ 21 ເວລາ 10 ໂມງຫາ 15 ໂມງເນາະ. ຂໍເຊີນຊວນເລີຍເຈົ້າ. ເຈົ້າ ສຳລັບທ່ານໃດທີ່ວ່າມີເງື່ອນໄຂທາງດ້ານສຸຂະພາບ ກໍສາມາດບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມກໍໄດ້ ທ່ານຜູ້ຊົມ. ແລະກໍໃນຕອນນີ້ ຂ້າພະເຈົ້າຍັງມີອີກໜຶ່ງຂ່າວດີກ່ຽວກັບສຸຂະພາບເຊັ່ນດຽວກັນເນາະ, ຊຶ່ງໃນນີ້ຈະເປັນຂ່າວດີສຳລັບພີ່ນ້ອງທົ່ວທຸກແຂວງ. ທ່ານໃດທີ່ວ່າມີກ້ອນຢູ່ທີ່ຄໍ ຫຼືວ່າຈະເປັນຄໍເອີມ, ເນື້ອງອກຢູ່ໜ້າ ແລະກໍຮອຍແປ້ວ, ທ່ານໃດທີ່ວ່າສົນໃຈເຂົ້າຮ່ວມເນາະ ສາມາດເຂົ້າຮ່ວມກວດກັນໄດ້ ແລະປິ່ນປົວຜ່າຕັດໂດຍບໍ່ໄດ້ເສຍຄ່າ. ນັ້ນກໍຄືຟຣີນັ້ນເອງ. ລົງທະບຽນສະໝັກດ່ວນໄດ້ແລ້ວ ກັບທາງອົງການ Operation International ຈະໄດ້ມີການສະໜອງການຜ່າຕັດທີ່ບໍ່ໄດ້ເສຍຄ່າໃຊ້ຈ່າຍໃດໆ ໃຫ້ແກ່ຄົນເຈັບທີ່ຕ້ອງການທີ່ຈະຮັບການຊ່ວຍເຫຼືອ. ທີມງານໝໍຜ່າຕັດອາສາສະໝັກ ແລະ ແພດຊ່ຽວຊານຈາກສະຫະລັດອາເມລິກາ ຈະໃຫ້ການປິ່ນປົວທີ່ປອດໄພ ແລະ ມີຄຸນນະພາບສູງ ເພື່ອຊ່ວຍຟື້ນຟູສຸຂະພາບຂອງທ່ານນັ້ນເອງ. ເຊິ່ງວ່າລາຍການຜ່າຕັດຈະປະກອບມີດັ່ງນີ້ທ່ານຜູ້ຊົມ, ຈະມີການຜ່າຕັດກ້ອນຢູ່ທີ່ຄໍ, ການຜ່າຕັດຄໍເອີມ, ການຜ່າຕັດເນື້ອງອກຢູ່ທີ່ໜ້າ ແລະກໍການຜ່າ ຜ່າຕັດແກ້ໄຂຮອຍແປ້ວຕ່າງໆ. ເຈົ້າ. ສະຖານທີ່ແມ່ນຈະຈັດຢູ່ທີ່ໂຮງໝໍຂອງແຂວງຈຳປາສັກ ເລີ່ມຕົ້ນໃນວັນທີ 1 ຫາວັນທີ 6 ມີນາ 2026 ກໍຄືປີໜ້ານີ້. ເຈົ້າ. ດັ່ງນັ້ນທ່ານໃດທີ່ວ່າມີບັນຫາເລື່ອງຂອງສຸຂະພາບ ບໍ່ວ່າຈະເປັນທັງຄໍເອີມ, ເນື້ອງອກຢູ່ໜ້າ ຫຼືວ່າມີຮອຍແປ້ວແບບນີ້ເນາະ, ສົນໃຈລົງທະບຽນເພື່ອທີ່ຈະຮັບການປິ່ນປົວຟຣີຄັ້ງນີ້ໄດ້ ດ້ວຍການລົງທະບຽນຜ່ານທາງອີເມວ ກໍຄື o126lao@gmail.com ນັ້ນເອງເນາະທ່ານຜູ້ຊົມ ແລະກໍສາມາດໂທກັນກ່ອນໄດ້ກັບໝາຍເລກໂທລະສັບ 020-5256-9758 ທ່ານໃດສົນໃຈເນາະ ຂໍຢ້ຳເບີອີກຄັ້ງໜຶ່ງ 020-5256-9758 ຫຼືລົງທະບຽນຜ່ານທາງອີເມວ ກໍຄື o126lao@gmail.com ດ່ວນເດີເນາະທ່ານຜູ້ຊົມ ເພາະວ່າທາງໂຄງການເພິ່ນຮັບຈຳນວນຈຳກັດ. ສະນັ້ນແລ້ວທ່ານໃດທີ່ວ່າມີບັນຫາເລື່ອງສຸຂະພາບ ເຈົ້າ ດັ່ງທີ່ຂ້າພະເຈົ້າໄດ້ເວົ້າໄປ ກໍສາມາດລົງທະບຽນຮັບການປິ່ນປົວຄັ້ງນີ້ໄດ້ທ່ານຜູ້ຊົມ. ເຈົ້າ ໃນຕອນນີ້ຖືວ່າມາຕິດຕາມອີກໜຶ່ງເຄັດລັບໜ້າຮູ້ທີ່ຫຼາຍໆທ່ານອາດຈະເບິ່ງຂ້າມໄປ ກ່ຽວກັບຄວາມຄຽດລົງກະເພາະເນາະ ເພາະວ່າບາງຄົນນີ້ກໍຊິວ່າ ໂອ້ຍ ມີຫວາຄວາມຄຽດລົງກະເພາະ ແຕ່ໂຕນີ້ເຈີມາກັບຕົວເອງແລ້ວເນາະ ແມ່ນ ມີຢ່າງແນ່ນອນເນາະ ສຳລັບຄວາມຄຽດລົງກະເພາະເນາະ ພ້ອມທັງວິທີຮັກສາປິ່ນປົວ. ຫຼາຍທ່ານອາດຈະບໍ່ເຄີຍໄດ້ຍິນກັບຄຳວ່າຄຽດລົງກະເພາະ ໂດຍອາດຈະຄິດວ່າເປັນອາການເຈັບທ້ອງແສບກະເພາະຕາມປົກກະຕິເນາະ ແຕ່ທີ່ຈິງແລ້ວຖືວ່າມີອາການນີ້ເກີດຂຶ້ນແທ້ເນາະ. ສຳລັບການເຄັ່ງຄຽດລົງກະເພາະເນາະ ໄພງຽບທີ່ຄວນລະວັງ. ເຄັ່ງຄຽດລົງກະເພາະເກີດຈາກຮ່າງກາຍເກີດຄວາມເຄັ່ງຄຽດ ຈະສົ່ງຜົນຕໍ່ການຫຼັ່ງຮໍໂມນຕ່າງໆ ລວມໄປເຖິງກະເພາະອາຫານທີ່ຫຼັ່ງກົດ ຫຼື ນ້ຳຍ່ອຍອອກມາຫຼາຍກວ່າປົກກະຕິ ເກີດອາການລະຄາຍເຄືອງຕໍ່ກັບກະເພາະອາຫານ ແລະກໍການຍ່ອຍອາຫານທີ່ຊ້າລົງ. ສັນຍານເຕືອນອັນຕະລາຍ ເຈັບ ຫຼື ຈຸກບໍລິເວນກາງເອິກ ມັກເປັນກ່ອນ ຫຼື ຫຼັງກິນອາຫານ, ແໜ້ນທ້ອງ, ຍືງທ້ອງ, ອາຫານບໍ່ຍ່ອຍອີ່ມໄວ, ມີລົມໃນກະເພາະອາຫານຫຼາຍ, ເອື້ອມຕະຫຼອດ, ປຸ້ນທ້ອງປວດຮາກ. ວິທີປິ່ນປົວການເຄັ່ງຄຽດລົງກະເພາະ ໜຶ່ງ ຄືຜ່ອນຄາຍຄວາມຄຽດ ເຊັ່ນ ການຟັງເພງ, ຫາກິດຈະກຳເຮັດ, ແຕ້ມຮູບ, ອອກກຳລັງກາຍ, ອ່ານໜັງສື ຫຼື ນັ່ງສະມາທິເນາະ. ອັນຕໍ່ມາກໍຄືກິນອາຫານໃຫ້ກົງເວລາຄົບສາມຄາບ. ຕໍ່ມາງົດດື່ມແອລກໍຮໍ ຫຼືວ່າງົດການສູບຢາ, ປັບປ່ຽນພຶດຕິກຳ ຢ່າງເຊັ່ນ ປັບຕາຕະລາງຂອງຕົວເອງໃນການເຮັດວຽກທີ່ວ່າມີຄວາມດຸ່ນດ່ຽງ, ມີເວລາພັກຜ່ອນແດ່, ອອກກຳລັງກາຍແດ່ເນາະ, ໃຫ້ເອີ້ນວ່າສົມດຸນກັນນັ້ນເອງ. ແລະ ອັນສຸດທ້າຍກໍຄື ປຶກສາແພດໝໍເມື່ອມີອາການທີ່ວ່າຮຸນແຮງ ຫຼື